ໃນໂຈດຄັນຖາມວ່າ ຖ້າ x ກຳລັງສອງບວກ 2y ກຳລັງສອງ ສ່ວນໃຫ້ກັບ 306 ເທົ່າກັບ x ກຳລັງສອງລົບ 2 ກຳລັງສອງ ສ່ວນໃຫ້ກັບ 9294 ເນາະ. ເວລາທີ່ນ້ອງມາແກ້ໂຈດນະ ເພິ່ນໃຫ້ຫາຫຍັງ? x ກຳລັງສອງສ່ວນ y ກຳລັງສອງ ແມ່ນບໍ່? x ກຳລັງສອງບວກ 2y ກຳລັງສອງ ສ່ວນ 306 ເນາະ ແລະ x ກຳລັງສອງລົບ 2y ກຳລັງສອງ ສ່ວນໃຫ້ກັບ 294 ແລ້ວກໍຂຶ້ນຜູ້ຮ່ວມ ແລ້ວກໍປະປູກໄດ້ເລີຍເນາະ. ເຮົາຈະໄດ້ 294 x ກຳລັງສອງເດີ ມາບວກ ເຮົາຈະໄດ້ 2 ນີ້ຄູນໃຫ້ກັບ 294 ຈະອອກເປັນ 588y ກຳລັງສອງ ແມ່ນບໍ່? ຖ້າເອົາໄປເປັນ 306x ກຳລັງສອງລົບ ເຮົາຈະໄດ້ 2 ມາຄູນໃຫ້ກັບ 306 ເນາະ ອອກເປັນ 612y ກຳລັງສອງ. ສະນັ້ນ ພວກນ້ອງກໍຈະຍ້າຍຝາກໄປເລີຍເນາະ ໂດຍຍ້າຍຕົວນີ້ມາ ຈະເປັນ 588y ກຳລັງສອງ ຍ້າຍຝາກມາຈະເປັນບວກ 612y ກຳລັງສອງ ຖ້າເອົາໄປເປັນ 306x ກຳລັງສອງເນາະ ຕົວນີ້ຍ້າຍຝາກໄປຈະເປັນລົບ 294x ກຳລັງສອງ. ແລະ ພວກນ້ອງກໍຈະໄດ້ 588 ມາບວກໃຫ້ກັບ 612 ອອກມາເປັນຢູ່ 1200 ແມ່ນບໍ່? y ກຳລັງສອງ ຖ້າເອົາໄປເປັນ ເຮົາຈະໄດ້ຢູ່ 306 ລົບໃຫ້ກັບ 294 ເຊິ່ງຈະອອກມາເປັນ 12x ກຳລັງສອງເນາະ. ນ້ອງຢາກໄດ້ກໍຄື x ກຳລັງສອງສ່ວນ y ກຳລັງສອງ ຖອນໄປເລີຍແມ່ນບໍ່? ເຮົາຈະໄດ້ x ກຳລັງສອງສ່ວນ y ກຳລັງສອງນີ້ ຖ້າເອົາໄປເປັນ 1200 ເນາະ ມາສ່ວນໃຫ້ກັບ 12 ນັ້ນກໍຄືອອກມາເປັນ 100 ແມ່ນບໍ່? ສະແດງວ່າເຮົາຈະໄດ້ x ກຳລັງສອງສ່ວນ y ກຳລັງສອງ ເທົ່າມາເປັນ 100 ເດີ. ຫຼັງຈາກນີ້ເຮົາກໍມາສະຫຼຸບຄຳຕອບໄດ້ເລີຍວ່າ ສະນັ້ນ ເຮົາຈະໄດ້ວ່າ x ກຳລັງສອງສ່ວນ y ກຳລັງສອງນີ້ ເທົ່າໄປເປັນ 100 ເນາະ. ອັນນີ້ຈະເປັນຄຳຕອບ. ເປັນແນວໃດ ມີຄຳຖາມຢູ່ບໍ່ທີ່ຢາກຖາມອາຈານເພີ່ມເຕີມໃນໂຈດຂໍ້ນີ້? ມີບໍ່? ບໍ່ມີອາຈານ. ໂອເຄເນາະ.